ວິທີເຮັດຕົ້ມເຄັມແບບງ່າຍໆ ພວກເຈົ້າ ແບບບ້ານໆຫັ້ນນະ ທີ່ພໍ່ແມ່ເຮົາເຮັດໃຫ້ກິນນະ. ສ່ວນປະກອບກໍບໍ່ມີຫຍັງຫຼາຍດອກ ມີນ້ຳປາ ເກືອ ແລ້ວກໍນ້ຳຕານ ນ້ຳມັນ ນ້ຳມັນຫອຍ ແປ້ງນົວ ພິກໄທ ເມັດພິກໄທດຳເດີ ແລ້ວກະຜັກທຽມ. ໝູນີ້ພວກເຈົ້າເອົາໝູສາມຊັ້ນກໍໄດ້ເດີ ແລ້ວແຕ່ຜູ້ມັກ ແຕ່ຂ້ອຍເອົາໝູຕິດກະດູກ. ແລ້ວກະຊອຍນະ ຢ່າຊອຍຕອນນ້ອຍຫຼາຍໄດ໋ ເພື່ອເວລາເຮົາຂ້ຽວນະ ມັນຈຶ່ງບໍ່ຈ່ອຍເນາະ ໝູຈຶ່ງບໍ່ຫ່ຽວ. ແລ້ວກະມີອັນນີ້ ຂີງ ຜານບາງ ໄຂ່ຕົ້ມສຸກປອກເປືອກນີ້. ເຮົາມາເລີ່ມເຮັດກັນເລີຍເນາະ. ທຳອິດນີ້ແມ່ນຕົ້ມນ້ຳຟົດໆເດີພວກເຈົ້າ ແລ້ວກະເອົາໝູນີ້ລົງໄປລວກກ່ອນນີ້ປະມານ 2 ນາທີ ແບບວ່າໃຫ້ສັງເກດເບິ່ງນ້ຳມັນຂຸ່ນໆ ມີເລືອດມັນຊິອອກນະ. ວິທີນີ້ມັນຈະເຮັດໃຫ້ຕົ້ມເຄັມເຮົາຫັ້ນນະ ສີມັນຊິບໍ່ຂຸ້ນເດີ ບໍ່ຂຸ້ນເລືອດບໍ່ຫຍັງໃດ ມັນຊິງາມ ເຫຼືອງງາມ. ແລ້ວກະລ້າງສະເດັດນ້ຳ ເອົາໃສ່ໝໍ້ ໃສ່ໝໍ້ ເຮົາກໍໃສ່ໄຂ່ ໃສ່ເຄື່ອງປຸງຕ່າງໆຫັ້ນນະ. ນີ້ພິກໄທ ພິກໄທດຳນີ້ທຸບແດ່ເດີ ທຸບພໍແຕກ ໃຫ້ມັນຫອມ. ໃສ່ແປ້ງນົວ ໃສ່ຂີງ ໃສ່ເກືອ ນ້ຳປາ ແລ້ວແຕ່ພວກເຈົ້າມັກເດີ ອັນໃສ່ອີ່ສັງກໍ ຊອດຫວານນະ ຖ້າວ່າຢາກໃຫ້ສີເຂັ້ມໜ້ອຍໜຶ່ງຫະ ໃສ່ຊອດຫວານກໍໄດ້ ສາມບ່ວງ ຄັນໃສ່. ແລ້ວກະຄັນພວກເຈົ້າມັກຜົງພະໂລ້ນະ ພວກເຈົ້າກະເອົາໃສ່ກໍໄດ້ ຜົງພະໂລ້ຫະ ມັນກະຈະເປັນອັນສູດໃສ່ຜົງພະໂລ້ ບໍ່ແຕກຕ່າງຫຍັງກັນດອກ. ໃສ່ນ້ຳມັນຫອຍ ແລ້ວກະເຮົາມາເຮັດຈຽວນ້ຳຕານເນາະ ນ້ຳມັນ ເອົານ້ຳມັນໃສ່ ແລ້ວກະນ້ຳຕານໃສ່ ໄຟອ່ອນເດີ. ນີ້ຂ້ຽວຈົນມາເປັນແບບຊີ້ ຂ້ຽວໄຟອ່ອນຈົນນ້ຳຕານແຕກແບບຊີ້ ແລ້ວກະເອົາອັນກະທຽມນີ້ຈຽວໃສ່ ຈຽວໃຫ້ມັນຫອມ. ສຳຄັນເດີ ຢ່າໄຟແຮງເດີ ໄຟແຮງນີ້ໄໝ້ໂລດເດ້ ຫຼືວ່າໄຟກາງກໍບໍ່ໄດ້ ຕ້ອງໄຟອ່ອນໆ. ຫຼັງຈາກນັ້ນແລ້ວກໍຖອກນ້ຳໃສ່ໜ້ອຍໜຶ່ງ ແລ້ວກໍຕົ້ມປະໄວ້ປະມານຈັກ 1 ນາທີ 2 ນາທີ ພໍໃຫ້ນ້ຳຕານມັນເປື່ອຍນະ ນ້ຳຕານມັນລະລາຍອອກຈາກກັນເບິດ ເຫັນບໍ່? ເຮົາຕົ້ມໄວ້ ແລ້ວກໍເຮົາມາຖອກໃສ່ທີ່ວ່າເຮົາຕຽມ ມີໝູ ມີໄຂ່ ເຮົາຕຽມຫຍັງຮຽບຮ້ອຍ ຖອກໃສ່. ຂ້ອຍເຮັດປະລິມານໜ້ອຍ ຂ້ອຍເຮັດດ້າມຖ້ວຍພວກເຈົ້າເອີຍ ແຄ່ຖ້ວຍດຽວໜຶ່ງດອກ. ແລ້ວກໍຕື່ມນ້ຳທີ່ເຫຼືອນະໃສ່ອີກ. ອັນນີ້ນະກິນໄດ້ຄອບຄົວເດີ ຕື່ມໄຂ່ໃສ່ກໍໄດ້ ປະລິມານນະ ໃສ່ໄຂ່ຫ້າຫົກໜ່ວຍກໍໄດ້ເລີຍ. ແລ້ວກໍອັດຝາຕົ້ມ ຂ້ຽວໄວ້ປະມານ 40 ຫາ 1 ຊົ່ວໂມງເດີ 40 ນາທີຫາ 1 ຊົ່ວໂມງ. ນີ້ ຫຼັງຈາກຂ້ອຍຂ້ຽວແລ້ວນີ້ ປະມານ 40 ປາຍນາທີ ຂ້ອຍກໍຈະມາເບິ່ງ ເຫັນບໍ່ ມັນກໍຈະອອກມາເປັນສີສັນແບບຊີ້ ຫອມໆ ຫອມກຸ້ມເຮືອນໝົດເລີຍ ຫອມຂີງ ຫອມອັນກະທຽມ. ເຫັນບໍ່? ກໍຕົ້ມຂ້ຽວອີກກໍໄດ້ ຂ້ຽວຕໍ່ໄປອີກກໍໄດ້ ຫຼືວ່າພໍດີເລີຍນີ້ກໍໄດ້ນີ້. ຂ້ອຍຊິຕົ້ມຂ້ຽວໄປຈັກໜ່ອຍແລ້ວ ຂ້ອຍຊິມາຣີວິວໃຫ້ເບິ່ງເນາະ ຫຼັງຈາກແລ້ວ.